ສະບາຍດີ, ນີ້ແມ່ນວິດີໂອແນະນຳວິທີການປິດຄອມເພນຢູ່ MBCCS ເຊິ່ງວ່າຄອມເພນນັ້ນມັນມາຈາກການທີ່ລົງລະບົບຜ່ານ BCCS 3 ເນາະ ຫຼືວ່າ CEC ລົງມາໃຫ້. ອັນທີສອງແມ່ນເວລາທີ່ເຮົາລົງຜ່ານ MBCCS ເນາະ ໂຕທິກເກັດ. ໃນນີ້ເຮົາຈະເຂົ້າມາທີ່ເມນູ Sale Management ເນາະ. ຫຼັງຈາກເຂົ້າ Sale Management ແລ້ວ ເຮົາເຂົ້າມາທີ່ Process Complaint Task ບ່ອນນີ້ເນາະ Process Complaint Task. ຄລິກເຂົ້າທີ່ Process Complaint Task. ຈາກນັ້ນເນາະ ເຮົາຈະເຫັນບັນດາບັນຫາເນາະ ທີ່ລູກຄ້າແຈ້ງເຂົ້າມາຫາເຮົາເນາະ. ເຮົາທີ່ນີ້ແມ່ນພະນັກງານເຕັກນິກ ECD ທີ່ຮັບສາຍລູກຄ້ານັ້ນເນາະ ຫຼືວ່າຄຸ້ມຄອງລູກຄ້ານັ້ນເນາະ ຈະເຫັນເປັນລິສອອກມາເນາະ. ໃນຟັງຊັນໂຕນີ້ເຮົາສາມາດເສີດໄດ້ເນາະ, ກົດເຂົ້າທີ່ໂຕແວ່ນຂະຫຍາຍເນາະ. ນີ້ເຮົາສາມາດ ຖ້າເຮົາຮູ້ແອັກເຄົາລູກຄ້າ ເຮົາສາມາດເສີດຈາກແອັກເຄົາລູກຄ້າໄດ້ ຫຼືວ່າເຮົາເລື່ອນເບິ່ງຕາມເມນູກ່ອນໜ້ານີ້ເນາະ ໄດ້ເນາະ. ອັນນີ້ຕົວຢ່າງຈະເສີດເອົາແອັກເຄົາລູກຄ້າ. ຕົວຢ່າງທີ່ເຮົາໄປແກ້ໄຂສຳເລັດແລ້ວເນາະ. ນີ້ເນາະ ເຮົາເສີດຫາກໍຈະເຫັນນີ້ຂຶ້ນມາເນາະ ຕົວບັນຫາຂອງລູກຄ້າມາ. ເຮົາຕິກເຂົ້າທີ່ In Progress ເນາະ ແລະ ໃນນີ້ມັນຈະເຫັນຂໍ້ມູນຂອງລູກຄ້າເນາະ, ຈະມີແອັກເຄົາ ຈະມີແພັກເກັດລູກຄ້າ ແຂວງເນາະ ຂໍ້ມູນລູກຄ້າເນາະ ແລະ ເຮົາຊິເຫັນ Customer Location ຢູ່ບ່ອນນີ້ເນາະ ເຊິ່ງວ່າຢູ່ບ່ອນນີ້ພວກເຮົາຕ້ອງໄດ້ຕິກເນາະ ເພື່ອອັບເດດໂລເຄຊັນຂອງເຮືອນລູກຄ້າຕົວຈິງເນາະ. ພະນັກງານເຕັກນິກຂອງພວກເຮົາຕ້ອງໄດ້ອັບເດດໃຫ້ມັນຖືກຕ້ອງເນາະ ເພື່ອເປັນການອັບເດດຂໍ້ມູນໃນລະບົບໃຫ້ຖືກຕ້ອງເນາະ ໂດຍທີ່ເຮົາກົດເຂົ້າໄປທີ່ຮູບສັນຍະລັກຕົວນີ້ເນາະ. ແລ້ວເຮົາຈະກົດເຂົ້າປຸ່ມເພື່ອເບິ່ງໂລເຄຊັນປັດຈຸບັນຂອງເຮົາ ນີ້ເນາະ. ອັນນີ້ແມ່ນເຮົາເຫັນໂລເຄຊັນປັດຈຸບັນຂອງເຮົາເນາະ. ຖ້າວ່າໂຕໂລເຄຊັນນີ້ມັນຖືກກັບຈຸດທີ່ເຮົາຢູ່ເຮືອນລູກຄ້າເນາະ ແມ່ນເຮົາກົດ Select this location ເລີຍ ຢູ່ບ່ອນນີ້ເນາະ ກົດເລີຍເນາະ. ຖ້າວ່າມັນບໍ່ຖືກເນາະ ມັນບໍ່ຖືກນັ້ນໝາຍຄວາມວ່າເຮືອນລູກຄ້າຢູ່ຈຸດອື່ນ ເຮົາກໍອາດເລື່ອນໄປໃສ່ເນາະ ຈຸດທີ່ລູກຄ້າຢູ່ທີ່ແນ່ນອນ. ແຕ່ໂຕນີ້ແນະນຳໃຫ້ພະນັກງານເຮົາ ເວລາແກ້ໄຂສຳເລັດແລ້ວຕ້ອງໄດ້ປິດຢູ່ເຮືອນລູກຄ້າເລີຍເນາະ ເພື່ອໃຫ້ມັນຈັບໂລເຄຊັນທີ່ຖືກຕ້ອງເນາະ. ແລ້ວເຮົາກົດ Select this location ແລ້ວກົດໂອເຄ. ດັ່ງນີ້ໂລເຄຊັນຂອງລູກຄ້າກໍຈະຖືກອັບເດດໃຫ້ຖືກຕ້ອງເນາະ. ໃນກໍລະນີທີ່ວ່າແອັກເຄົາດັ່ງກ່າວນີ້ໂອເວີທາມເນາະ ເກີນກຳນົດ ເຮົາຕ້ອງໄດ້ມາເລືອກເຫດຜົນໂອເວີທາມຫັ້ນເນາະ. ຕົວເລືອກເຫດຜົນໂອເວີທາມແມ່ນເລືອກຢູ່ບ່ອນນີ້ເນາະ. ຕົວນີ້ເຫດຜົນໂອເວີທາມຍ້ອນຫຍັງ ເຮົາໝາຍໃສ່ຕົວຈິງເນາະ. ອັນນີ້ແມ່ນຂໍ້ມູນແທັດ ເຮົາກໍກົດໄປກ່ອນເນາະ. ແລະ ໂນດຕົວນີ້ແມ່ນວ່າເຮົາແກ້ໄຂແນວໃດໃຫ້ລູກຄ້າເນາະ. ຕົວຢ່າງ ສາຍລູກຄ້າຂາດ ສາຍຂາດ 200 ແມັດ 200 ແມັດ. ອັນນີ້ເຮົາແກ້ໄຂແລ້ວເນາະ ຕົວຢ່າງນີ້ເນາະ. ແລ້ວເຮົາມາປ່ຽນໂຕ Progress ນີ້ເປັນ Close ເນາະ. ຫຼັງຈາກນັ້ນເຮົາກໍ ຕົວນີ້ແມ່ນຊິໂຕ Refresh ເບິ່ງຂໍ້ມູນ ONU Power Low ເນາະ. ຖ້າວ່າລູກຄ້າອອນລາຍ ເຮົາຈຶ່ງສາມາດປິດໄດ້ ແລະ ຄ່າ Power ຕ້ອງບໍ່ເກີນ -25 ເຮົາຈຶ່ງສາມາດປິດໄດ້ ໃນກໍລະນີນີ້ເນາະ ຂອງແອັກເຄົາລູກຄ້າຕ້ອງອອນລາຍ. ແລ້ວເຮົາກໍມາເລືອກເຫດຜົນການແກ້ໄຂເນາະ. ເມື່ອກີ້ນີ້ເຫດຜົນການແກ້ໄຂເຮົາວ່າສາຍຂາດ, ດັ່ງນັ້ນເຮົາກໍຕ້ອງມາເລືອກສາຍຂາດເນາະ. ເອົາ ຕົວນີ້ເຮົາຍົກຕົວຢ່າງວ່າສາຍຂາດຢູ່ ODF ເນາະ ຕົວຢ່າງເນາະ. ເຫດຜົນທີສອງ ເຫດຜົນທີສາມກໍເລືອກໄປເລີຍເນາະ. ໂອເຄ ແລະໃນນີ້ເຮົາເຫັນແລ້ວເນາະ ຄ່າພາວເວີມັນຂຶ້ນຢູ່ -10 dBm ຄ່າພາວເວີນີ້ເນາະ ຂຶ້ນ -10 dBm ຖືວ່າຜ່ານໃນມາດຕະຖານຫັ້ນເນາະ. ຫຼັງຈາກນັ້ນເຮົາກົດທີ່ Continue ເນາະ. ໃນໜ້າຕ່າງທີສອງຈະເປັນໜ້າຕ່າງຂອງ Supply ເນາະ. Supply ມັນຈະວ່າຖ້າວ່າເຮົາໄດ້ປ່ຽນອຸປະກອນຫຍັງເນາະ ອຸປະກອນຫຍັງບໍ່ ຫຼືວ່າເຮົາໄດ້ໃຊ້ຫຍັງເນາະ. ຖ້າວ່າເຮົາປ່ຽນອຸປະກອນ ຖ້າໃຊ້ເປັນອັນນ່າ ເປັນອັນໂມເດັມປ່ຽນອັນນ່າ ONU ໃໝ່ ເຮົາກໍເລືອກປະເພດອຸປະກອນຢູ່ໃນນີ້ເນາະ. ມັນຊິມີ Media Converter ເປັນຂອງ AUX Aeon ເນາະ ຫົວ Fast Connect ບໍ່ Media Converter 100/1000 ນຳ ອັນນີ້ມີເບິດເນາະ. ແລະມີອັນນ່າ ຕົວຢ່າງເຮົາປ່ຽນ ONU 616 ເຮົາກໍເປະຊິກໃສ່ເນາະ ONU 616 ຖ້າວ່າມີປ່ຽນ ແລ້ວກໍໃສ່ Serial ເນາະ. Serial ຕົວນີ້ມັນຈະອອກມາໃຫ້ເລີຍເນາະ ເລືອກເອົາ Serial ໃສ່. ໃນກໍລະນີເຮົາບໍ່ມີປ່ຽນ ເຮົາກະບໍ່ໃສ່ຕົວນີ້ເນາະ. ອັນນີ້ກໍລະນີທີ່ມີປ່ຽນເນາະ. ແລະໂຕລຸ່ມຕໍ່ມາເນາະ ຕົວນີ້ຈະເປັນອັນນ່າ ຖ້າວ່າເຮົາໃຊ້ຫົວ Fast Connect ເນາະ ເຮົາກໍເພີ່ມຫົວ Fast Connect ໃສ່ເນາະ. ຖ້າບໍ່ໄດ້ໃສ່ເຮົາກໍເອົາອອກ. ຕົວທີ່ລຸ່ມແມ່ນສາຍເນາະ ສາຍ F8 ໜຶ່ງຂໍ້ທີ່ເຮົາໃສ່ຫັ້ນເນາະ. ຖ້າວ່າເຮົາໃຊ້ເນາະ ຕົວຢ່າງວ່າສາຍຂາດ ເຮົາໃຊ້ໄປ 100 ແມັດ ເຮົາກໍໃສ່ 100 ແມັດເຂົ້າໄປເນາະ. ເຊິ່ງວ່າບັນດາເຫຼົ່ານີ້ມັນຈະຕັດອຸປະກອນໃຫ້ພວກເຮົາເນາະ. ຫຼັງຈາກນັ້ນເຮົາກົດອັບເດດ. ເຮົາຈະເຫັນຂໍ້ຄວາມເປັນ Successful ເນາະ ຄືດັ່ງກ່າວກີ້ນີ້ ກໍຖືວ່າການປິດ Complaint ດັ່ງກ່າວສຳເລັດເນາະ. ແລະອັນນ່າ Complaint ID ມັນກໍຈະອອກເນາະ ອອກຈາກອັນນ່າ ລະບົບອັນນ່າ MBCCS ຂອງພວກເຮົາເນາະ. ອັນນີ້ຜ່ານໄປນີ້ແມ່ນການແນະນຳກ່ຽວກັບການ process ບັນຫາຢູ່ໃນອັນ MBCCS ເນາະ.